ຍດີເນາະ ຕອນນີ້ກຳລັງພາກັນຍ່າງອອກມາເນາະ ໄປຈອງປີ້ລ່ອງເຮືອກ່ອນເນາະ ຕອນນີ້ກຳລັງຍ່າງອອກໄປເນາະ. ລ່ອງເຮືອກໍຈະປະມານ 4 ໂມງຫາ 4 ໂມງເຄິ່ງເນາະ ແຕ່ກໍຕ້ອງມາຈອງປີ້ກ່ອນເນາະ. ບໍ່ຮູ້ວ່າລາຄາບໍ່ເທົ່າໃດເນາະ ຈອງປີ້ ມາກັບບັນດາສາວໆ. ສະບາຍດີ. ໂອ້ ເຮລໂລ ເຮລໂລ ສະບາຍດີ. ລ່ອງເຮືອເດີ ລ່ອງເຮືອເດີ ລ່ອງເຮືອເດີ. ຖ້າແປັບ ຟຣີເດີ ຟຣີເດີ. ໃສ່ເງິນດ້ວຍ. ໄດ້ເວລາໄປລ່ອງເຮືອແລ້ວເນາະ ເຮົາຈອງປີ້ໄວ້ຕອນຊ່ວງຊອຍໆເນາະ ໄປທັງໝົດຫ້າລຳ ຫ້າຫົກຄົນເນາະ. ມາຜະຈົນໄພ ຫຼືຈະມາເປັນຜູ້ປະສົບໄພ? ມາເປັນຜູ້ປະສົບໄພ. ມັນມີບາງລຳໃນສາມຄົນ. ເຈົ້ານີ້ຈະເປັນຈຸດລ່ອງເຮືອເນາະ ຕັ້ງຈຸດອອກໄປລົງໄປຮອດບ່ອນຈອດປະມານ 5 ກິໂລ ໃຊ້ເວລາປະມານຊົ່ວໂມງໜຶ່ງເນາະ ເພາະວ່າຊ່ວງນີ້ເປັນນ້ຳຄ່ອນຂ້າງຫຼາຍ ແລ້ວກໍແຫ້ງ. ຖ່າຍຜູ້ດຽວ. Hello. ເສື້ອມັນໃຫຍ່ໄປບໍ່? ບໍ່ຄົນນ້ອຍ. ເຫັນແລ້ວເມື່ອຍ. ມື້ນີ້ໄປໃສ? ລ່ອງເຮືອເນາະ. ແຕກແລ້ວ. ຄົນສວຍ ຄົນສວຍ. ເອົາເລີຍ ເອົາເລີຍ. ຢືນຖ່າຍດູ ບໍ່ຢາກຈັບກ້ອງ. ເຮັດແນວໃດ? ຈັບໄປນຳ ໜູຄ່ອຍມັດຜົມ. ສຳພາລະນີ້ຫຼາຍເນາະ. ເອົາແລ້ວ ມາໂທລະສັບມາ. ຕອນນີ້ຢູ່ໃນຂັ້ນຕອນແບບສາທິດວິທີພາຍເຮືອເນາະ ເພື່ອຄົນທີ່ບໍ່ເຄີຍພາຍ ຈະເປັນຄັ້ງທຳອິດໃນການພາຍເນາະ. ຖ້າວ່າເຮົາຈະເບກ ຖ້າວ່າເຮົາຈະເບກ ເຮົາຕ້ອງປັດຢ່າງນີ້ ພາຍກັບຫຼັງ ອັນນີ້ຄືເບກ. ບັນຍາກາດຊ່ວງແລງໆເນາະ ຄົນມາລ່ອງເຮືອຫຼາຍຢູ່ຊ່ວງແລງໆ ໄປສອງຊຸດສາມຊຸດແລ້ວ. ກຳລັງຈະລົງໄປນີ້ຮອດ 10 ລຳເນາະ ຫຼາຍຢູ່. ບັນຍາກາດກໍໄດ້ແຮງ ຊ່ວງແລງໆ ໃຫ້ທຸກຄົນເບິ່ງເນາະ. ວິວງາມແຮງ ອອກໄປນັ້ນລຳທຳອິດເນາະ. ໂອ້ຍ ຂຶ້ນເຢີ. ຕົກລົງບໍ່ໄວ້ໃຈ. ກຳລັງອອກໄປແລ້ວເນາະ ວິວງາມແຮງ. ໄປທາງນັ້ນເດ້. ສູງບໍ່ໄດ້ ຕົກປະມານໜ້າ. ຍິ້ມໃສ່ກ້ອງແດ່. ເອົາເດ. ເຮັດວຽກໝົດປີ ໝົດທ່ຽວສອງມື້ສາມມື້ກັບ ສູງໆເລີຍ ຖອດຂຶ້ນໄປອີກກໍໄດ້. ຈັບ ໄດ້ວິວງາມ. ມິວ. ໝົດ. ເອົ້າ. ພາຍໄປເລີຍ ພາຍຊ້າຍພາຍຂວາໄປຊື່ໆເລີຍ. ພາຍຝັ່ງນີ້ໄໝ ພາຍເບື້ອງຂວາມື ພາຍແຕ່ເບື້ອງຂວາມື. ບັນຍາກາດສອງຟາກຝັ່ງແມ່ນ້ຳນີ້ຖືວ່າມີຄວາມຟົດຟື້ນຄຶກຄື້ນຫຼາຍເນາະ, ມີຮ້ານສຸດແຄມນ້ຳເລີຍເນາະ, ແລ້ວກໍເຫັນກິດຈະກຳທີ່ເຂົາຫຼິ້ນຫຼາກຫຼາຍແຮງ. ຢາກໃຫ້ເບິ່ງມຸມສູງໆ. ວິວງາມແຮງເນາະທຸກຄົນ. ຖືວ່າຮອດຈຸດໝາຍປາຍທາງເປັນທີ່ຮຽບຮ້ອຍເນາະ, ຄືຈຸດທາງໜ້າເປັນຈຸດທີ່ພັກເຮືອອອກເຮືອແລ້ວເນາະ. ຖືວ່າຮອດຈຸດໝາຍປາຍທາງຢ່າງປອດໄພນະ, ຄືຄົນຫຼາຍແຮງອີ່ຫຼີ. ແຕ່ບໍ່ຮູ້ວ່າຊິຂຶ້ນລົດກັບບໍ່ ຫຼືວ່ານັ່ງເຮືອກັບ. ໃຫ້ທຸກຄົນເບິ່ງບັນຍາກາດອ້ອມໆ. ເມື່ອຍຫຼາຍແທ້ວະ. ເປັນອະໄລ? ເອົາຫົວໃຈມາລະຕິ ຕົກຢູ່ກາງນ້ຳພຸ້ນນະ. ກຳລັງຍ່າງຂຶ້ນໄປບ່ອນພັກເນາະບາດນີ້ ເພາະວ່າບ່ອນຈຸດຈອດເຮືອຢູ່ໃກ້ ຢູ່ມໍ່ໆບ່ອນພັກນີ້. ໂອເຄເນາະ ຖືວ່າຄລິບນີ້ດຽວບ່າວເລື່ອນຊິໄດ້ຈົບໄວ້ພຽງສ່ຳນີ້ເນາະ. ດຽວຄລິບຕໍ່ໄປເຮັດຫຍັງ ຄືຝາກທຸກຄົນຕິດຕາມຮັບຊົມນຳກັນເນາະ ເພື່ອເປັນກຳລັງໃຈໃຫ້ບ່າວເລື່ອນໃນຄລິບຕໍ່ໄປ. ຝາກກົດໄລ ກົດແຊ ກົດ Subscribe ໃຫ້ແດ່. ໂອເຄ ຂອບໃຈ.